EP ທີ 12 ໃນການເກັບກຳໄລ ງົບ 100 ຫຼຽນ ເກັບກຳໄລມື້ລະຫ້າຫຼຽນ. ເຊິ່ງກ່ອນອື່ນຂໍບອກກ່ອນເລີຍເນາະວ່າ ງົບ 100 ຫຼຽນນີ້ນະ ເປັນງົບທີ່ວ່າຄ່ອນຂ້າງຕ່ຳເນາະ ໃນການທີ່ເຮົາຈະມາບໍລິຫານເງິນອັນນີ້ ໃນການທີ່ເຮົາເທຣດໄລຍະຍາວນີ້ ແລ້ວກໍຈະຍາກໜ້ອຍໜຶ່ງເນາະ ໃນການທີ່ເຮົາຈະປະຄັບປະຄອງ ແລ້ວຍິ່ງການຕັ້ງເປົ້າກຳໄລສູງຂະໜາດນີ້ເນາະ ກໍຄືຕັ້ງມື້ລະຫ້າຫຼຽນນີ້ ຄ່ອນຂ້າງເປັນອະໄລທີ່ສູງເນາະທຸກຄົນເນາະ ໃນການຕັ້ງເປົ້າກຳໄລ ແລ້ວມັນກະຢາກສ່ຽງເນາະທຸກຄົນເນາະ. ແລ້ວທີ່ຊູຊີມາເທຣດແບບນີ້ນະ ເປັນອັນເລີ ຍ້ອນອັນເລີ ກໍຄືຢາກສາທິດແບບຢ່າງໃຫ້ທຸກຄົນໄດ້ເຫັນພາບນຳດຽວເລີຍເນາະ ວ່າຖ້າເຈົ້າມີງົບ 100 ຫຼຽນ ຖ້າເຈົ້າເທຣດແບບຊູຊີນີ້ ຈະເອົາກຳໄລມື້ລະຫ້າຫຼຽນ ແລ້ວມັນສ່ຽງແນວເລີແດ່ເນາະ ມັນສ່ຽງແນວເລີແດ່. ຄັນວ່າເຮົາເທຣດແບບອື່ນເດ ເຮົາເດີນເງິນແບບອື່ນເດ ຕັ້ງເປົ້າກຳໄລບາດດຽວເດ ມັນສ່ຽງແນວເລີແດ່ເນາະ. ກໍຈະຄືເບິ່ງແລ້ວກໍພິຈາລະນານຳດຽວເດີ. ແມ່ນວ່າອັນນີ້ກໍຈະເປັນປະສົບການເນາະ ປະສົບການທີ່ເຄີຍຜ່ານມາຂອງຊູຊີ ທີ່ວ່າເທຣດຫຼາກຫຼາຍສະໄຕມາ ແລ້ວຮູ້ສຶກວ່າມັນບໍ່ເວີກເນາະ ໄລຍະຍາວມັນບໍ່ລອດ ມັນສ່ຽງຢູ່. ເອີ້ນວ່າເທົ່າທີ່ທົບທວນເນາະ ແລ້ວກໍທົດລອງມາ ເອີ້ນວ່າເທຣດແບບນີ້ມັນລົດຄວາມສ່ຽງທີ່ສຸດເນາະທຸກຄົນເນາະ ເທຣດຕາມຊູຊີນີ້ເລີຍ ເອີ້ນວ່າສະໄຕຊູຊີນີ້ເລີຍ. ເຊິ່ງອັນນີ້ກໍບໍ່ໄດ້ວ່າມີເຈດຕະນາເນາະ ຊັກຊວນ ຫຼືວ່າຊວນເພິ່ນມາລົງທຶນນຳເນາະ ວ່າເຈົ້າຕ້ອງມາເທຣດນຳຂ້ອຍແນວນີ້. ອັນນີ້ທີ່ຂ້ອຍເຮັດຄລິບ ຫຼືວ່າທີ່ອະທິບາຍອະໄລຕ່າງໆນີ້ ເອີ້ນວ່າມີເຈດຕະນາທີ່ວ່າຊິແຊປະສົບການຂອງຊູຊີເນາະ ແຊສຳລັບຄົນທີ່ກຳລັງເທຣດຢູ່ເນາະ ແລ້ວເຈົ້າເທຣດນັ້ນກໍບໍ່ມີກຳໄລ. ແນ່ນອນ ຂ້ອຍເຊື່ອເລີຍວ່າຫຼາຍຄົນເຂົ້າມານີ້ເທຣດນີ້ວ່າບໍ່ໄດ້ກຳໄລເນາະ ໄລຍະຍາວບໍ່ລອດ. ຄັນຖ້າວ່າເຈົ້າເຮັດໄດ້ນະ ໄດ້ກຳໄລຊ່ວງສັ້ນໆດອກເນາະ ໄລຍະຍາວນັ້ນເລີຍກໍຂາດທຶນ. ແລ້ວກໍຢາກເຮັດຄລິບນີ້ຄືສຳລັບຄົນທີ່ສົນໃຈເນາະ ຄິດທີ່ວ່າຈະເຂົ້າມາໃນວົງການການເທຣດ ຄືເຂົ້າມາເບິ່ງ ແລ້ວກໍໄຕ່ຕອງເບິ່ງເນາະ ວ່າການເທຣດມັນບໍ່ໄດ້ງ່າຍຂະໜາດນັ້ນເນາະ ເນາະ ມັນບໍ່ໄດ້ງ່າຍຂະໜາດນັ້ນ ມັນມີຄວາມສ່ຽງສູງເດີທຸກຄົນເດີ ໃນການເທຣດນີ້ນະ. ຖ້າຫາກວ່າເຮົາບໍລິຫານເງິນບໍ່ເປັນ ບໍ່ສ້າງລະບຽບວິໄນເລີຍຕ່າງໆເນາະ ບໍ່ມີກົດລະບຽບເລີຍ ກໍແມ່ນບໍ່ລອດເດີ ໃນການເທຣດນີ້ບໍ່ລອດ. ເຮົາຊິເຂົ້າມາແບບເທຣດແບບເລື່ອນລອຍນີ້ ຫວັງວັດດວງເອົານີ້ແມ່ນບໍ່ລອດເນາະ ບໍ່ລອດ. ແຕ່ວ່າຄັນເຈົ້າມາວັດດວງນີ້ ມັນກໍບໍ່ຕ່າງຈາກການພະນັນແຫຼະ ໃນການເທຣດນີ້. ຂໍໂທດໜ້ອຍໜຶ່ງເນາະ ເປັນຫວັດໜ້ອຍໜຶ່ງ ເວົ້າອາດຊິບໍ່ຈາບໍ່ແຈ້ງເບິດເລີຍ. ເຊິ່ງກ່ອນອື່ນໝົດເນາະ ເວລາທີ່ເຮົາເຂົ້າມາໃນຕະຫຼາດກະຄືເກົ່າເດີທຸກຄົນເດີ ເຮົາຕ້ອງມາປັບເງິນບ່ອນນີ້ເນາະ ເພາະເຮົາຈະເທຣດແບບຄູນເງິນເດ້ ປັບໃຫ້ມັນເປັນ 1 ຫຼຽນກ່ອນເນາະ. ອໍເດີແລກ ຊູຊີຈະໄປ 1 ຫຼຽນເດີ ເພື່ອທີ່ຕິດຕາມມາຈະເຂົ້າໃຈດີເນາະ ວ່າເປັນເລີຈະອອກໄປ 1 ຫຼຽນ. ເຊິ່ງວ່າຊູຊີກໍຈະອະທິບາຍຄ່າວໆເນາະ ໃຫ້ຟັງວ່າເປັນເລີຈະອອກ 1 ຫຼຽນ ກໍຄືໃນການທີ່ວ່າເຮົາອອກ 1 ຫຼຽນເດ້ທຸກຄົນ ມັນເຮັດໃຫ້ເຮົາແບບມີໂອກາດໃນການຫັກລ້າງເນາະ ຫຼືວ່າການແກ້ມື ການແກ້ໄມ້ ການຄູນເງິນຫຼາຍຂຶ້ນນັ້ນເອງເດີທຸກຄົນເດີ. ເຮົາຈະມີງົບ 100 ຫຼຽນ 1000 ຫຼຽນ 10000 ຫຼຽນກະຢ່າເນາະ ຖ້າຫາກວ່າເຮົາຊິເທຣດແບບຄູນເງິນນະ ຖ້າວ່າເດີນເງິນຕາມສະໄຕຊູຊີນີ້ ໄປແລກອອກ 1 ຫຼຽນນີ້ ເຈົ້າຈະມີໂອກາດຄູນເງິນໄດ້ຫຼາຍໄມ້ຂຶ້ນເນາະ. ຖ້າຫາກວ່າຈະອອກອໍເດີແລກນີ້ອອກຫຼາຍນະ ໂອກາດຄູນເງິນເຈົ້າກໍນ້ອຍລົງເນາະ. ເຊິ່ງວ່າແນ່ນອນແລ້ວ ໃນການເທຣດນີ້ນະ ຢາກໃຫ້ທຸກຄົນເຂົ້າໃຈນະວ່າ ເຮົາມີໂອກາດຄູນເງິນຫຼາຍເທົ່າໃດ ມັນແຮ່ງໄດ້ປຽບເທົ່ານັ້ນ ມັນດີເທົ່ານັ້ນເດີທຸກຄົນເດີ. ເອີ້ນວ່າມັນດີເທົ່ານັ້ນເນາະ ເພາະວ່າທຸກຄົນທີ່ວ່າເຂົ້າມາເທຣດນີ້ນະ ມັນບໍ່ມີໃຜດອກທີ່ວ່າຊິແບບແມ່ນຢຳເປະໆ 100% ເນາະ. ກໍຄືຄວາມໝາຍວ່າ 100% ນະ ເຈົ້າອອກໄປ 100 ອໍເດີ ແລ້ວເຈົ້າຊະນະ 100 ອໍເດີເລີຍ ອັນນັ້ນເຮົາວ່າ 100% ເນາະ. ບໍ່ມີໃຜດອກທີ່ວ່າຊິແບບແມ່ນຢຳເປະໆຂະໜາດນັ້ນເນາະ ມັນຕ້ອງມີພາດຢູ່ແດ່ແຫຼະທຸກຄົນ. ເພາະສະນັ້ນ ໃນການເທຣດແບບຄູນເງິນນີ້ກໍອາໄສແບບຫັກລ້າງເອົາເນາະ. ສົມມຸດວ່າແນວຊູຊີເທຣດເນາະ ງົບ 100 ຫຼຽນນີ້ ຊູຊີມີໂອກາດຫົກໄມ້ ຖ້າວ່າຊູຊີພາດຫ້າໄມ້ ແຕ່ຊູຊີໄປວິນໄມ້ທີຫົກ ຊູຊີກໍໄດ້ກຳໄລກັບມາເນາະ ແລ້ວກໍເອີ້ນວ່າຫັກລ້າງຕົ້ນທຶນພ້ອມ. ອັນນີ້ຂໍ້ດີຂອງການເທຣດແບບຄູນເງິນ. ຖ້າຫາກວ່າເຮົາບໍ່ພາດແບບໝົດໂອກາດຂອງເຮົານະ ກໍຄືຄັນວ່າຊູຊີມີໂອກາດຫົກໄມ້ ບໍ່ພາດຫົກໄມ້ຕໍ່ດຽວ ແລ້ວແມ່ນແນວເລີກໍບໍ່ລ້າງພອດ ແນວເລີກໍຈະມີກຳໄລຢູ່ເນາະ. ກໍຄືແນ່ນອນໃນການທີ່ວ່າເຮົາເຂົ້າມາຕະຫຼາດປຸບເລີຍນີ້ ເຮົາຈະມາເທຣດເລີຍບໍ່ໄດ້ເນາະທຸກຄົນເນາະ. ກໍຄືດັ່ງທີ່ຊູຊີເວົ້າແຫຼະ ເຮົາມີໂອກາດໜ້ອຍທຸກຄົນ ແຮ່ງຕ້ອງໄດ້ແບບເອົາຊົວໆເນາະ. ອໍເດີແລກ ເຮົາເຂົ້າມາແລ້ວເຮົາວິນອໍເດີແລກເລີຍແຮ່ງດີເນາະທຸກຄົນເນາະ ເພາະວ່າມັນເປັນອະໄລທີ່ແບບລົດຄວາມສ່ຽງໄດ້ດີທີ່ສຸດເນາະ. ຖ້າວ່າເຮົາເຂົ້າມາປຸບແລ້ວວິນອໍເດີ 1 ຫຼຽນເລີຍ ເພາະວ່າການເທຣດນີ້ນະ ເຮົາບໍ່ໄດ້ຫວັງວ່າຊິວິນຫຼາຍອໍເດີເດ້ທຸກຄົນ ເຮົາເອົາຮອບໜຶ່ງເດ້ວິນອໍເດີດຽວເນາະ ກໍຄືຊະນະອໍເດີດຽວ ແລ້ວເຮົາກໍຢຸດເນາະ. ໃນການທີ່ເຮັດນີ້ເປັນການທີ່ວ່າລົດຄວາມສ່ຽງທີ່ສຸດແລ້ວທຸກຄົນ ເພາະວ່າເປັນການທີ່ວ່າເຂົ້າໄວອອກໄວເນາະ ບໍ່ໃຫ້ເຮົາແບບຈຸ້ມຢູ່ໃນຕະຫຼາດດົນເກີນໄປ. ຄືດັ່ງທີ່ຊູຊີເວົ້າຫຼາຍເທື່ອແຫຼະ ຫາກວ່າເຮົາແຊ່ຢູ່ໃນຕະຫຼາດເນາະ ເຮົາຈົມຢູ່ໃນຕະຫຼາດດົນເກີນໄປນີ້ ມັນບໍ່ໄດ້ມີການດີເລີຍ. ມັນເຮັດໃຫ້ເຮົາແບບຈົມປັກຢູ່ກັບອັນແພັດເທີນເກົ່າເນາະ ມັນເຮັດໃຫ້ເຮົາສ່ຽງທີ່ວ່າຈະສູນເສຍຕົ້ນທຶນຂອງເຮົາໄປດ້ວຍຊ້ຳເດີທຸກຄົນເດີ. ວ່າແຫຼະ ສ້າງກຳໄລນະ ຮັກສາຕົ້ນທຶນກໍຊິຮັກສາບໍ່ຢູ່ຊ້ຳເນາະ. ເພາະສະນັ້ນອັນນີ້ຕ້ອງໄດ້ເບິ່ງດີໆ. ເທົ່າທີ່ລຽບລຽງເບິ່ງກາຟມານີ້ ເອີ້ນວ່າຫຼຽນ XRP ກໍຄ່ອນຂ້າງໂອເຄເນາະທຸກຄົນເນາະ ແຕ່ເສຍດາຍຊ່ວງນີ້ທີ່ແບບມັນຖິ້ມໄຊຍາວໜ້ອຍໜຶ່ງ. ເຮົາກໍລອງມາເບິ່ງເນາະ ຈະມາເບິ່ງໂດດຄອຍກັນ. ໂດດຄອຍກໍຄ່ອນຂ້າງທີ່ວ່າເປັນແທ່ງນ້ອຍໆເນາະ ເນື້ອທຽນນ້ອຍ ແລ້ວຖິ້ມໄຊຍາວ. ທຸກຄົນສັງເກດເບິ່ງເດີ ທີ່ວ່າມັນຖິ້ມໄຊສອງສ່ວນນີ້ກໍສະແດງວ່າມັນມີການສະວິງດີດໂຕຮຸນແຮງໜ້ອຍໜຶ່ງເນາະທຸກຄົນເນາະ. ເຮົາກໍບໍ່ເທຣດເລີຍທຸກຄົນ ທີ່ມັນເປັນແບບນັ້ນ. ແລ້ວຖ້າຫາກວ່າມັນເປັນແທ່ງນ້ອຍໆເດ ແທ່ງນ້ອຍໆເຮົາກໍຈະບໍ່ເທຣດເລີຍເດີ. ແລ້ວໃຫ້ມັນເປັນແທ່ງໃຫຍ່ໆ ແທ່ງສົມບູນ ແລ້ວເຮົາຈະເທຣດກັນທຸກຄົນ. ເຊິ່ງວ່າເທັກນິກກໍຄືເກົ່າເນາະ ຈະບໍ່ໄດ້ໃຊ້ເທັກນິກອັນອື່ນເນາະ ກໍຄືຈະໃຊ້ເທັກນິກດຽວ. ໂຕທີ່ເຮົາໃຊ້ມາກໍຄືຕາມແທ່ງທຽນນັ້ນແຫຼະ. ເປັນຂຽວເຮົາກໍກົດຊື້ເລີຍເນາະ ກໍຄືຊູຊີຈະມາເຂົ້າອໍເດີນີ້ເລີຍເດີ. ເປັນຂຽວເຮົາກໍກົດຊື້ເລີຍ ຖ້າເປັນແດງເຮົາກໍກົດຂາຍເລີຍ. ແຕ່ວ່າຈະບໍ່ໄດ້ວິເຄາະຫຍຸ້ງຍາກວຸ່ນວາຍເນາະ ເອີ້ນວ່າເຮົາເທຣດຕາມແທ່ງທຽນເລີຍແຫຼະ ມັນງ່າຍ. ແຕ່ສິ່ງທີ່ເຮົາຄວນຕ້ອງເຮັດເນາະ ກ່ອນທີ່ເຮົາຈະເທຣດນະ ກໍຄືເຮົາຈະຕ້ອງໄດ້ມາວິເຄາະ ມາເບິ່ງແນວໂນ້ມຂອງຕະຫຼາດເນາະ ວ່າຊ່ວງນີ້ມັນຕົງຕາມເທັກນິກທີ່ເຮົາຈະໃຊ້ຫຼືບໍ່ເນາະ ມັນກຽມຈະປັບເປັນເທຣນ ຫຼືວ່າມັນເປັນແທ່ງຄູ່ ແທ່ງສາມ ແທ່ງສີ່ ແທ່ງຂຶ້ນໄປຫຼືບໍ່. ອັນນີ້ຄືສິ່ງທີ່ເຮົາຕ້ອງເຮັດເນາະທຸກຄົນເນາະ. ຖ້າວ່າເຂົ້າມາປຸບນີ້ ເຮົາຈະມາເທຣດມົ້ວຊົ່ວ ເຂົ້າມາແລ້ວເຮົາບໍ່ສົນວ່າຊ່ວງຕະຫຼາດແນວເລີ ເຮົາເອົາເທັກນິກໂຕນີ້ມາໃຊ້ນະທຸກຄົນ ປະສິດທິພາບຂອງເທັກນິກໂຕນີ້ມັນກໍຈະລົດນ້ອຍຖອຍລົງເນາະ ກໍຄືມັນຈະບໍ່ແມ່ນຍຳຂຶ້ນ. ມັນອາດຊິແບບມາຖືກຊ່ວງທີ່ແບບມັນສະວິງເນາະ ຫຼືວ່າມາຖືກຊ່ວງທີ່ແບບວ່າຕະຫຼາດມັນເປັນແທ່ງສະຫຼັບເນາະ. ອັນນີ້ກໍຄືຈຸດອ່ອນຂອງເທັກນິກເດີທຸກຄົນເດີ. ຈຸດອ່ອນຂອງເທັກນິກຕາມແທ່ງທຽນນີ້ ຖ້າວ່າຊູຊີຕາມແທ່ງທຽນເນາະ ດຽວຍົກຕົວຢ່າງວ່າທຸກຄົນເບິ່ງຍ້ອນຫຼັງນີ້ເນາະ ມັນເປັນສອງແທ່ງ ສອງແທ່ງກໍແທ້ເນາະ ແຕ່ທຸກຄົນຢ່າລືມວ່າມັນມີແທ່ງໜຶ່ງທີ່ເຮົາບໍ່ສາມາດທີ່ຈະອອກອໍເດີໄດ້ ກໍຄືເປັນແທ່ງຫວັງຜົນເນາະ. ບາງທີມັນອາດຈະອອກເປັນສະຫຼັບເນາະ ກໍຄືແທ່ງລໍຖ້າເປັນແທ່ງຂຽວ ແລ້ວແທ່ງຜົນອອກເປັນແທ່ງແດງ ແທ່ງລໍຖ້າເປັນແທ່ງແດງ ແລ້ວແທ່ງຜົນອອກເປັນແທ່ງຂຽວ. ມັນອາດຈະເປັນແນວນີ້ກໍໄດ້ນະທຸກຄົນເນາະ. ເພາະສະນັ້ນ ອັນນີ້ເຮົາຕ້ອງໄດ້ເບິ່ງດີໆເດີທຸກຄົນເດີ ກ່ອນເຮົາຊິເຂົ້າອໍເດີ ກ່ອນເຮົາຊິເທຣດເນາະ. ກໍຄືເມື່ອກີ້ເຮົາຊະນະມາປຸບ ເຮົາກໍຈະຢຸດເລີຍເນາະ ແຕ່ວ່າວິນໃບໜຶ່ງແລ້ວຢຸດເລີຍ. ຖ້າຫາກວ່າຊູຊີຈະເອົາກຳໄລ 5 ຫຼຽນ ຊູຊີຕ້ອງເທຣດຫົກຮອບເນາະ ກໍຄືຊູຊີເທຣດໄປແລ້ວໜຶ່ງຮອບ ຍັງອີກຫ້າຮອບນັ້ນເອງເນາະ. ເຮົາກໍເອີ້ນວ່າຈະພັກຊ່ວງໄປເນາະ ໃຫ້ເວລາມັນພັກຊ່ວງໄປປະມານ 30 ນາທີຂັ້ນຕ່ຳອັນນີ້ເນາະ ເພື່ອວ່າໃຫ້ເຮົາຣີເຟຣຊສະໝອງເຮົາ ແລ້ວອີກຢ່າງເພື່ອໃຫ້ເຮົາໃຈເຢັນລົງເນາະທຸກຄົນເນາະ ໃຈເຢັນລົງ ຫຼືວ່າເພື່ອໃຫ້ແບບຄວາມຄິດຂອງເຮົານີ້ມັນບໍ່ຟຸ້ງຊ່ານເນາະທຸກຄົນເນາະ ບໍ່ຢູ່ໃນຈຸດເກົ່າ ບໍ່ເຫັນແພັດເທີນໂຕເກົ່າເນາະ. ກໍຄືຈຸດໂຟກັສຂອງຄົນເຮົາເນາະທຸກຄົນ ໂຟກັສໄດ້ແບບແມ່ນຍຳແທ້ໆ ໂຟກັສແບບຈິງຈັງແທ້ໆນີ້ ບາງຄົນນີ້ບໍ່ຮອດ 30 ນາທີດ້ວຍຊ້ຳເນາະ ສ່ວນຫຼາຍນີ້ເອີ້ນວ່າ 20 ນາທີ. ອັນນີ້ເອີ້ນວ່າເປັນຈຸດໂຟກັສສູງສຸດແລ້ວ. ຄັນວ່າກາຍນັ້ນໄປແລ້ວ ຖາມວ່າໂຟກັສຢູ່ບໍ່? ກໍໂຟກັສ ແຕ່ມັນບໍ່ໄດ້ໂຟກັສອັນເລີແບບເລັ່ງປານນັ້ນເນາະທຸກຄົນເນາະ. ບໍ່ຄືເທົ່າທີ່ແບບເຂົ້າມາປຸບແລ້ວມັນໂຟກັສຫັ້ນນະ ແລ້ວຈຸດໂຟກັສຂອງແຕ່ລະຄົນມັນຕ່າງດຽວເນາະ. ເພາະສະນັ້ນໃນການທີ່ວ່າເຮົາເຂົ້າໄວອອກໄວແນວນີ້ ມັນເປັນການດີຕໍ່ທຸກຄົນເນາະທີ່ວ່າມາເທຣດ. ແລ້ວເປັນລະເລີຊູຊີຈຶ່ງວ່າພັກຍາວ ພັກຍາວເຂົ້າມາ ອາໄສເຂົ້າມາຈອບເປັນຮອບເປັນຮອບເອົາ ເປັນເລີຍຈຶ່ງວ່າເຮັດອັນນີ້. ອີກຢ່າງເນາະ ນອກຈາກວ່າໃຫ້ເຮົາພັກຊ່ວງຕະຫຼາດແລ້ວ ເຮົາກະຢາກໃຫ້ເຮົາແບບມີເວລາເນາະ ມີເວລາໃນການໄປເຮັດອັນອື່ນ ເວລາໄປໃຊ້ຊີວິດຄືຄົນທົ່ວໄປນະທຸກຄົນເນາະ. ເພາະວ່າການເທຣດນີ້ ທຸກຄົນທີ່ເຂົ້າມານີ້ ລ້ວນແລ້ວແຕ່ຈະໄດ້ອິດສະຫຼະພາບທາງດ້ານເວລາເນາະ ແລ້ວກະການເງິນ. ຄັນວ່າເຮົາມີອິດສະຫຼະພາບທາງດ້ານເວລາ ແລ້ວແມ່ນມັນດີແລ້ວນະທຸກຄົນເນາະ. ຄັນວ່າເຮົາສາມາດໃຊ້ຊີວິດປົກກະຕິຄືຄົນທົ່ວໄປໄດ້ເນາະ ແຕ່ວ່າໃນເວລາດຽວກັນນັ້ນ ເຮົາຍັງມີເນາະ ຈັງຫວະໂອກາດທີ່ວ່າເຮົາເຂົ້າມາຈອບເອົາກຳໄລເນາະ ກຳໄລຈາກການເທຣດນີ້ ເອີ້ນວ່າບໍ່ແມ່ນວ່າເຮົາຊິເທຣດແບບໝົກໝຸ່ນເກີນໄປກໍບໍ່ໄດ້ເນາະ. ເພາະວ່າແນ່ນອນທຸກຄົນເຂົ້າມາເທຣດເພື່ອມີເວລາ ດັ່ງທີ່ຊູຊີເວົ້າແຫຼະ. ຖ້າວ່າເຈົ້າມາໝົກໝຸ່ນຫຼາຍເກີນໄປ ມັນກະບໍ່ແມ່ນລະເດ້ເນາະ. ກໍຄືເຈົ້າບໍ່ຕ່າງຈາກການທີ່ວ່າໄປເຮັດວຽກແບບຄຸກຄີເອົາແຮງ ເອົາອັນນັ້ນໄປສູ້ກັບເງິນເນາະທຸກຄົນເນາະ. ອັນນີ້ມັນກໍບໍ່ຕ່າງດຽວ. ເພາະສະນັ້ນອັນນີ້ຕ້ອງໄດ້ເບິ່ງດີໆເດີທຸກຄົນເດີ ຕ້ອງໄດ້ເບິ່ງດີໆ. ສຳລັບ EP ນີ້ເຮົາກໍຈະພັກສ່ຳນີ້ເນາະ. ດຽວໄປຕິດຕາມຕໍ່ໄປໃນ EP ຕໍ່ໄປວ່າຈະເປັນແນວໃດ.